ມື້ນີ້ເຮົາມາປ່ຽນພັດລົມເນາະ ກໍຄືເອົາພັດລົມໃໝ່ມາໃສ່ເນາະ. ກໍຄືສະວິດນີ້ເຮົາກໍຕ້ອງໄດ້ປ່ຽນອອກເນາະ ມັນສະວິດເກົ່າເນາະ. ນີ້ກໍຄືພັດລົມທີ່ເຮົາຈະເອົາມາປ່ຽນເນາະ. ເຮົາກໍເອົາມາໄຂເນາະ ຈີກອອກ. ເຮົາຊື້ມາກໍຈະເປັນແກັດແບບນີ້ເນາະ ແກັດງານລະອຽດເນາະ. ຂູດອອກເນາະ. ຂ້າງໃນມັນກໍຈະມີອຸປະກອນຂອງພັດລົມເນາະ. ນີ້ເຂົາຂຽນວ່າຮັບປະກັນ 1 ປີເນາະ ເປັນໂຕໜັງສືໄທ ອາດຈະເປັນຂອງໄທເນາະ. ແລ້ວກໍຍົກອອກມາເນາະ. ອັນນີ້ແມ່ນຝາອອກອັນນັ້ນເນາະ. ອັນນີ້ກໍຄືສະວິດຂອງພັດລົມນັ້ນເອງເນາະ. ແລ້ວນີ້ກໍຄືເຫຼັກແຂນເພດານເນາະ ເຫຼັກແຂນພັດລົມຫັ້ນແຫຼະເນາະ ຕໍ່ກັບເພດານ. ເຮົາຈະບໍ່ໄດ້ໃຊ້ເນາະ ເພາະວ່າເຮົາຈະໃຊ້ຕົວເກົ່າ. ຕົວນີ້ກໍຝາອອກທັງລຸ່ມທັງເທິງເນາະ ຕົວໃດລຸ່ມກໍໄດ້ ໃຊ້ຕົວໃດເທິງກໍໄດ້ເນາະ. ນີ້ກໍຕົວມໍເຕີຂອງພັດລົມນັ້ນແຫຼະເນາະ ທີ່ເຮົາຈະໄປໃຊ້. ໝຸ່ນໆດີເນາະ ໝຸ່ນເບິ່ງ ມັນກໍມ່ວນດີ ບໍ່ຟືດເນາະ ເພາະວ່າມັນເປັນຂອງໃໝ່. ຄັນຖ້າວ່າເຮົາມາໝຸ່ນແລ້ວມັນຟືດ ກໍອາດຈະໃຊ້ງານບໍ່ໄດ້ເນາະ. ອັນນີ້ກໍຄືແກັດຂອງມັນນັ້ນເອງເນາະ. ຕໍ່ໄປຈົກອອກມາອີກ ນີ້ກໍຄືປີກພັດລົມເນາະ. ປີກທີ່ເຮົາຈະມາປະກອບໃສ່ມັນມີສາມປີກເນາະ ເຮົາກໍຕ້ອງໄດ້ເອົາມາປະກອບໃສ່ເນາະ. ກໍຄືຂັ້ນຕອນຕໍ່ໄປເນາະ ໃຫ້ທຸກຄົນຕິດຕາມກັນເນາະ. ນີ້ກໍຄືແກນຂອງພັດລົມນັ້ນເອງ. ຄັນຖ້າວ່າມັນຍາວ ເຮົາກໍຕ້ອງຕັດເຄິ່ງເນາະ. ອັນນີ້ເຮົາຈະບໍ່ໄດ້ໃຊ້ເນາະ ເພາະວ່າເຮົາຈະໄປແຂນໃສ່ຕົວເກົ່າ ວ່າໃສ່ໄຟກໍຍັງລຳບາກຄືເກົ່າແລ້ວເນາະ. ຈາກນີ້ສາມາດໄປລ້ຽງໄກ່ໄດ້ເລີຍເນາະ. ຂັ້ນຕອນຕໍ່ໄປກໍຄື ເຮົາຈະປະກອບປີກຂອງພັດລົມນັ້ນເອງ ແກະອອກມາ. ເວລາປະກອບເຮົາກໍສັງເກດເນາະວ່າເບື້ອງລຸ່ມເບື້ອງເທິງເນາະ ຖ້າເຮົາປິ່ນຜິດດວງມັນຈະແໜ້ນເນາະ ຈະຊິດກັນເນາະ ຈະພໍດີເນາະ. ຄັນຖ້າເຮົາປິ່ນຂຶ້ນເທິງ ມັນຈະບໍ່ພໍດີ ເວລາມັນໝຸ່ນມັນກໍຈະລົມ ມັນກໍຈະບໍ່ມີເນາະ ເພາະວ່າມັນບໍ່ຖືກດວງເດ້. ເຮົາຈະໝາຍນັອດດ້ວຍບອດຂອງເຮົາເນາະ ດ້ວຍໄຂຄວນຫົວແຊກເນາະ ຫັນອອກມາໜຶ່ງຕົວ ສອງຕົວ ສາມຕົວເນາະ. ນີ້ກໍຄືເຮົາປະກອບສຳເລັດແລ້ວເນາະ ມັນກໍຈະອອກມາເປັນໜ້າຕາແບບນີ້ ສວຍງາມເລີຍເນາະ. ຫຼັງຈາກເຮົາມາປະກອບໃສ່ເຫຼັກແຂນເພດານແລ້ວເນາະ ເຮົາກໍຈະມາຕໍ່ສາຍໄຟ ກໍຄືແບບນີ້ເລີຍເນາະ. ມັນມີສອງເສັ້ນ ເຮົາກໍຈະຕໍ່ເຂົ້າສອງເສັ້ນ ມີສອງຮູອອກເນາະ ຕໍ່ຕາມທີ່ແບບຂອງມັນເນາະ. ມາຮອດຂັ້ນຕອນນີ້ ເຮົາກໍຈະມາປ່ຽນສະວິດຕົວເກົ່າອອກເນາະ ເຮົາຈະເອົາຕົວໃໝ່ໃສ່. ຖາມວ່າໃສ່ຕົວເກົ່າໄດ້ບໍ່? ມັນກໍໄດ້ເນາະ ແຕ່ວ່າປະສິດທິພາບຂອງມໍເຕີພັດລົມມັນຈະບໍ່ດີເນາະ ຫຼືບໍ່ກໍຕົວເກົ່າ ຄ່າຂອງຄ່າປາມັນກໍຈະບໍ່ເທົ່າກັນເນາະ. ສະວິດຕົວໃໝ່ກໍຈະມີສອງຮູໃຫ້ ຫ້ຕໍ່ເສັ້ນເຂົ້າເສັ້ນອອກຄືກັນເນາະ ແບບຕົວເກົ່ານັ້ນເອງເນາະ. ຕໍ່ໄປເຮົາກໍຈະມາແກະອອກເນາະ ແກະຕົວເກົ່າເອົາຕົວໃໝ່ໃສ່ເນາະ. ເຮົາກໍຕ້ອງໄດ້ແກະທັງສອງອັນນັ້ນແຫຼະເນາະ ເພາະວ່າມັນບໍ່ສ່ຳກັນເນາະ. ຖາມວ່າຈະໃຫ້ມັນງາມຄືເກົ່າບໍ່ ມັນກໍບໍ່ງາມເນາະ ເພາະວ່າຕົວໃໝ່ມັນບໍ່ແບບຕົວເກົ່າເລີຍເນາະ ມັນໃຫຍ່ກວ່າ ແລ້ວກໍທາງຕົວເລກມັນກໍຈະໄປຫາງລອງອື່ນເນາະ. ແຕ່ໃຫ້ດີເຮົາກໍຈະຄວນປ່ຽນກະດານເນາະ ເພາະວ່າກະດານມັນກໍເກົ່າຫຼາຍແລ້ວເນາະ ກະດານເກົ່າຫຼາຍ ແຕ່ເຈົ້າຂອງເພິ່ນວ່າບໍ່ປ່ຽນເນາະ ບໍ່ທັນເອົາງົບມາປ່ຽນ ໃຊ້ຕົວເກົ່າໄປກ່ອນເນາະ. ກະດານນີ້ກໍດີບໍ່ກໍດີເນາະ ປອດໄພເນາະ ໃຊ້ມາກໍ 20 ປາຍປີ ມັນກໍບໍ່ເປັນຫຍັງເນາະ ເຮົາເຮັດຕາມມາດຕະຖານແລ້ວມັນກໍຈະປອດໄພ ເຖິງວ່າມັນບໍ່ງາມ ມັນກໍປອດໄພເນາະ ບໍ່ເກີດຫຍັງຂຶ້ນເນາະ. ແຕ່ປັກສຽບກໍດຳແລ້ວ ກໍເປັນຕາປ່ຽນເນາະ ເຮົາກໍແນະນຳໃຫ້ປ່ຽນ ແຕ່ວ່າຮອດເວລາເພິ່ນຈະເອີ້ນມາປ່ຽນເນາະ. ນີ້ກໍຫັນນັອດ ຫັນນັອດເອົາກະດານອອກມາເນາະ ແລ້ວກໍຈະຕໍ່ສາຍໄຟເຂົ້າມາເນາະ. ຕໍ່ໄປກໍທຸກຄົນຮັບຊົມນຳກັນເລີຍເນາະ ຮັບເບິ່ງນຳກັນວິທີການເຮັດຕ່າງໆເນາະ. ຖ້າບໍ່ເຂົ້າໃຈກໍຖາມໄດ້ເນາະ ຫຼືວ່າຄອມເມັນກັນໄດ້ເນາະ ວ່າອັນໃດດີອັນໃດຮ້າຍ ກໍແລກປ່ຽນບົດຮຽນນຳກັນ. ມາຮອດຂັ້ນຕອນນີ້ກໍຮັບຕິດຕັ້ງຮຽບຮ້ອຍແລ້ວ ກໍທົດລອງເນາະ ທົດລອງເບິ່ງທັງຕົວເກົ່າທັງຕົວໃໝ່ເນາະ ວ່າ